ແຊຄລິບນີ້ເປັນອຸທາຫອນ ຜູ້ໃດທີ່ວ່າມັກເກັບເງິນໄວ້ຢູ່ໃນເຮືອນ ກໍຄືເກີດອັກຄີໄຟ ຫຼືວ່າໄຟໄໝ້ຢູ່ຫຼວງນ້ຳທາເນາະ ເຮັດໃຫ້ເງິນທີ່ເກັບໄວ້ໃນຕູ້ເຊັບ ຫຼືວ່າມ້ຽນໄວ້ຢ່າງດີເນາະ ແຕ່ວ່າຖືກໄຟໄໝ້ ສຸດທ້າຍເອົາມາໃຊ້ງານບໍ່ໄດ້ເລີຍ. ເພາະສະນັ້ນແລ້ວ ຄລິບນີ້ເປັນອຸທາຫອນໃຫ້ພໍ່ແມ່ພີ່ນ້ອງເຮົາທຸກຄົນທີ່ວ່າມັກເກັບເງິນໄວ້ຢູ່ໃນເຮືອນເນາະ ທາງທີ່ດີຄວນຈະເອົາໄປຝາກທະນາຄານໄວ້ ຖືວ່າເປັນຄວາມປອດໄພທີ່ດີເນາະ. ເພາະສະນັ້ນແລ້ວ ເກັບໄວ້ແຕ່ພໍໄດ້ໃຊ້ໄດ້ຈ່າຍໃນຄອບຄົວກໍດີເນາະ. ທາງທີ່ດີກໍຄື ຂ້ອຍຄິດວ່າເອົາໄປຝາກທະນາຄານໄວ້ຈະເປັນທາງດີທີ່ສຸດ ພໍ່ແມ່ພີ່ນ້ອງ. ຄືດັ່ງເລື່ອງລາວນີ້ທີ່ວ່າກຳລັງແຊອອກມາໃນໂລກອອນລາຍວ່າ ເກີດໄຟໄໝ້ເຮືອນເນາະ ເງິນທີ່ວ່າໄຟໄໝ້ ເອົາມາໃຊ້ບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ. ເຫັນແລ້ວກໍ ໂອ້ ແຕ່ເສຍດາຍເນາະ ກໍຫຼາຍລ້ານຢູ່ໃດ໋ນີ້ເນາະ ກວ່າຊິຫາໄດ້ ກວ່າຊິເກັບກຳມາໄດ້ປານນີ້ ສຸດທ້າຍມາຖືກໄຟໄໝ້ແບບນີ້. ໂອ້ ເອົາ ກໍຂໍສະແດງຄວາມເສຍໃຈນຳຜູ້ທີ່ວ່າຖືກອັກຄີໄພໃນຄັ້ງນີ້ເນາະ.